ເນາະ ທາງສະຫະພັນເພິ່ນເນາະ ທາງບ້ານນ້ຳຟ້າ ຂໍຮຽນເຊີນທາງນ້ອງນາງສາວແປງ ນ້ອງນາງສາວແສງດີ ນ້ອງນາງສາວໄລວັນ ນ້ອງນາງສາວແສງກາດ ນ້ອງນາງສາວປັນແກ້ວ ນ້ອງນາງສາວຄຳມີ ອອກມາເປັນກຽດທາງໂຮງທານ. ຈັ່ງຊັ້ນກໍຂໍຮຽນເຊີນ ຮຽນເຊີນ ເປັນທາງສະຫະພັນກາຍິງເນາະ ອາດຈະເປັນທາງສິລະປະ ທາງນ້ອງນ້ອຍນັກຮຽນ ອີກຢ່າງໜຶ່ງກະແຕ່ລະຫ້ອງການ ແຕ່ລະບໍລິສັດເນາະ ທາງຫົວໜ້າບໍລິສັດເພິ່ນກະຊິຈັບຈອງເອົາທາງເພິ່ນສັງສັນບັນຍາກາດ ນ້ອງນາງສາວເດີ ທາງສະຫະພັນ ແຂກອະ ແມ່ນແຫຼະ. ທາງກອງໃດຕ້ອງການຕຳສົມ ໃຫ້ເສັ້ນທາງເຖົ້າແກ່ທີ່ປຶກສາເນາະ ທາງບ້ານລະຕາ ໃຫ້ເສັ້ນທາງບ້ານຄຳພິລຸງ ຕຸກແກ້ວ ຈັບຈອງເອົາທາງສະຫະພັນ ເພື່ອສັງສັນບັນຍາກາດ ມ່ວນຊື່ນໃນວັນນີ້ ຂໍຮຽນເຊີນ ຮຽນເຊີນ. ຂໍຮຽນເຊີນເດີທາງເຖົ້າແກ່ທີ່ປຶກສາທາງບ້ານລະຕາເນາະ ຂໍຮຽນເຊີນທາງ ທ່ານຄຳບຸນ ທ່ານຄຳເຮືອງ ທ່ານຄຳບຸນ ທ່ານບຸນພິມ ທ່ານຈັນທອງ ທ່ານຕຸກແກ້ວ ທ່ານຄຳດີ ແລະ ທ່ານເຖົ້າແກ່ທີ່ປຶກສາທາງວັດ ອີກຢ່າງໜຶ່ງກະເພື່ອສະເຫຼີມສະຫຼອງ ແລະກະຮີດຄອງປະເພນີເນາະ ຕັ້ງແຕ່ບັນດາຂອງທາງເຮົາຢາກເນາະ ບຸນກິນຈຽງ ເພື່ອສົ່ງເສີມການທ່ອງທ່ຽວທາງເມືອງວຽງພູຄາ ບັນຍາກາດດີມາກຫຼາຍຕາ. ນ້ອງນາງສາວພັນມີ ນ້ອງນາງສາວຕັບແກ້ວ ນ້ອງນາງສາວແສງກາດ ນ້ອງນາງສາວໄລວັນ ນ້ອງນາງສາວແສງດີ ນ້ອງນາງສາວແປງ. ຂໍຮຽນເຊີນ ຮຽນເຊີນ. ເອົາ